ສະບາຍດີພໍ່ແມ່ພີ່ນ້ອງ ບ່າວແມັກໄດ້ລົງຄລິບໄປເມື່ອວານເນາະ ກໍຄືການຂາຍເຮືອນເນາະ. ຕອນນີ້ແມ່ແມັກກໍຢູ່ກັບເຮືອນນີ້ເດີ ເຮືອນເຈົ້າຂອງເຮືອນລາວອີ່ແມ່ເນາະ. ກໍຄືມີຄົນມາຊື້ແລ້ວບໍ່ແມ່? ໂອ້ຍ ຢາກຂັນໝາອີ່ແມ່. ມີຄົນມາຊື້ແລ້ວບໍ່? ມາຊື້ແລ້ວ. ມີຄົນມາຊື້ເດີພີ່ນ້ອງເດີ. ຄົນມາຊື້ກໍບໍ່ຢູ່ກວ້າງຢູ່ໄກ ຢູ່ບ້ານລ່ອນເຫຼັກໄຟ. ດຽວເຮົາຊິພາມາເບິ່ງໜ້າຕາເນາະນີ້. ເນື່ອງຈາກລາຄານີ້ພີ່ນ້ອງ ມັນຖືກແຮງອີ່ຫຼີເນາະ ແມ່ລາວກໍເລີຍມາຊື້ໄວ້ເນາະນີ້ ຢູ່ລ່ອນເຫຼັກໄຟນີ້ ລາວຊື້ໄປແລ້ວເດີທຸກຄົນເດີ. ເພາະວ່າມີ FC ນະ ຕິດຕໍ່ບ່າວແມັກເຂົ້າມາຫຼາຍຄົນຕອນນີ້ເນາະ ບໍ່ວ່າຢູ່ໃກ້ກໍມີ ຢູ່ໂພນທອງພຸ້ນກໍມີ ບາງຄົນກໍຢູ່ດອນໃຕ້ ບາງຄົນກໍຢູ່ໄທກໍມີເນາະ ແຊັດເຂົ້າມານີ້ ຂ້ອຍຕອບບໍ່ທັນເລີຍພີ່ນ້ອງ ຕອນນີ້ນີ້ເປັນ 400-500 ຄົນເນາະ ທັງຂໍ້ຄວາມແດ່ ທັງເພຈແດ່ ໜ້າເພຈເນາະ. ບ່າວແມັກລາວຂາຍດີແລ້ວບໍ່? ມາຂໍເບີລາວໃຫ້ແດ່ ຂໍເບີໂທໃຫ້ແດ່. ມື້ກີ້ກໍເປັນລູກຊາຍອີ່ແມ່ເນາະ ຢູ່ໄທເນາະ ລາວກໍວ່າ ອ້າຍ ແມ່ລາວຂາຍໄປເດີ ບອກເຂົາແດ່ ເພາະວ່າເຂົາຖາມເລີຍຕອນນີ້ເນາະ. ກໍຄືເຮົາຊິປິດການຂາຍເດີທຸກຄົນ ກໍຄືຫຼັງນີ້ຂາຍໄປແລ້ວເນາະ. ສະຫຼຸບແລ້ວແມ່ລາວຂາຍແລ້ວເນາະ ຕອນນີ້ເນາະ. ຕາມນັ້ນເດີທຸກຄົນ ແມ່ລາວຂາຍແລ້ວ. ສຳລັບຄົນໃດທີ່ຍັງຫຼັງໆລໍໆນະ ບໍ່ທັນແລ້ວພີ່ນ້ອງ ແມ່ລາວໄປກ່ອນແລ້ວ ນີ້ເຈົ້າຂອງເຮືອນ ນ້ອງລາວເອງ. ເຈົ້າກໍບໍ່ຮູ້ຊະວ່າລາວຊິຂາຍແຕ່ດົນ. ຂ້ອຍບໍ່ຮູ້ດອກ ຄັນເຈົ້າບໍ່ເວົ້າ ເພາະຂ້ອຍທ່ຽວຢູ່ ເພາະຂ້ອຍບໍ່ເວົ້າ. ພໍດີຂ້ອຍມາເວົ້າພີ່ນ້ອງ ວ່າ ໂອ້ຍ ນ້ອງເອີຍ ມຶງຊິເອົາບໍ່ເຮືອນກູຂາຍ ແມ່ນ ກໍບໍ່ເວົ້າເດ້. ບ້ານນີ້ມາສົ່ງລາວດອກ ລາວກໍເລີຍວ່າ ແມັກມາປະກາດຂາຍໃຫ້ແມ່ແດ່ ຂ້ອຍກໍເລີຍມາປະກາດລົງເນາະ. ເພິ່ນກໍບໍ່ເວົ້າ ຜູ້ນີ້ຂ້ອຍກໍໂທ. ໂອ້ຍ 20 ລ້ານເນາະ ເຈົ້າຫາທາງໃດໄດ້ພີ່ນ້ອງ 20 ປາຍລ້ານ. ເຈົ້າຄິດເບິ່ງວ່າຈະໄປຊື້ໃໝ່ນະ ຕັ້ງແຕ່ສັງກະສີກໍຍັງໄປເທົ່າໃດແລ້ວ. ບັດນີ້ໄມ້ຄິວໜຶ່ງລາຄາເທົ່າໃດແລ້ວ? ອັນນີ້ເປັນໄມ້ລຸ້ນເກົ່າອີກ. ແມ່ນ ລາວກໍໂຊກດີໄປຫຼາຍເຕີບພີ່ນ້ອງ. ເອົາຕາມນັ້ນ FC ຂາຍໄປແລ້ວ ຈົບເລື່ອງ.